ລັດຖະບານລາວໄດ້ອອກແຈ້ງການກ່ຽວກັບການອະນຸມັດການຮື້ຖອນເຄີບກັ້ນທາງດ່ວນ BRT ເຊິ່ງເປັນໂຄງການຂົນສົ່ງແບບຍືນຍົງພາຍໃນນະຄອນຫຼວງວຽງຈັນ, ພ້ອມທັງເບີກຈ່າຍຖອນເງິນໃຫ້ແກ່ຜູ້ທີ່ຮັບເໝົາຕາມໜ້າວຽກທີ່ສຳເລັດຕົວຈິງ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການດ່ວນເລກທີ 2051/ສຫນຍ ລົງວັນທີ 12 ທັນວາ 2025 ໂດຍແຈ້ງມາຍັງກະຊວງທີ່ກ່ຽວຂ້ອງ ເຖິງທິດຊີ້ນຳຂອງທ່ານນາຍົກລັດຖະມົນຕີ ກ່ຽວກັບໂຄງການຂົນສົ່ງແບບຍືນຍົງພາຍໃນຕົວເມືອງນະຄອນຫຼວງວຽງຈັນ ຫຼື VSUTP ເຊິ່ງເນື້ອໃນສຳຄັນຂອງແຈ້ງການແມ່ນ ເຫັນດີໃຫ້ມີການຮື້ຖອນຄັນກັ້ນທາງທົ່ວໄປ, ເຄີບ ແລະ BRT ຕາມການຊີ້ນຳຂອງຂັ້ນເທິງ, ອະນຸມັດໃຫ້ປະຕິບັດການເບີກຖອນຈ່າຍໃຫ້ກັບຜູ້ຮັບເໝົາຕາມໜ້າວຽກຕົວຈິງທີ່ສຳເລັດໃນໂຄງການ VSUTP ໃຫ້ດັດແກ້ແບບຕາມການຊີ້ນຳຂອງຂັ້ນເທິງ, ລວມທັງການຮື້ຖອນເຄີບກັ້ນທາງທົ່ວໄປ ແລະ BRT ເພື່ອປັບປຸງສະພາບການສັນຈອນ. ໃນກໍລະນີຜູ້ທີ່ສະໜອງທຶນສາກົນຍຸຕິການສະໜອງທຶນ, ໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ໂດຍເນັ້ນຢ້ຳວ່າບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ແຈ້ງການດັ່ງກ່າວນີ້ຍັງມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ, ອົງການປົກຄອງນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນຄວາມສະຫງົບ ສົມທົບກັນເພື່ອແກ້ໄຂບັນຫາການສັນຈອນທີ່ແອອັດໃນຊົ່ວໂມງເລັ່ງດ່ວນ. ການຕັດສິນໃຈໃນຄັ້ງນີ້ມີຜົນໂດຍກົງຕໍ່ກັບການປັບປຸງພື້ນຖານໂຄງລ່າງໃນຕົວເມືອງ, ໂດຍສະເພາະແມ່ນເສັ້ນທາງທີ່ມີການນຳໃຊ້ຊ່ອງທາງສັນຈອນຂອງລົດ BRT ກ່ອນໜ້ານີ້, ເຊິ່ງຄາດວ່າຈະເລີ່ມຈາກເສັ້ນທາງຊ້າງສາມຫົວ ໜ້າໂຮງແຮມຄລາວພລາຊາ ຫາໜ້າໂຮງແຮມວັນດາລາຊະວົງ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື VSUTP ຫຼືທີ່ຮູ້ຈັກກັນໃນຊື່ຂອງໂຄງການລົດເມດ່ວນ BRT ມີຈຸດປະສົງເພື່ອແກ້ໄຂບັນຫາການສັນຈອນຕິດຂັດ, ປັບປຸງຄວາມປອດໄພໃນການເດີນທາງ, ຫຼຸດຜ່ອນມົນລະພິດທາງອາກາດ ແລະ ສົ່ງເສີມໃຫ້ປະຊາຊົນຫັນມາໃຊ້ການຂົນສົ່ງສາທາລະນະຫຼາຍຂຶ້ນ. ໂຄງການນີ້ເລີ່ມດຳເນີນການມາຕັ້ງແຕ່ປີ 2018 ໂດຍກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ. ເບື້ອງຕົ້ນມີຫົກສະຖານີຫຼັກຄື ສວນເຈົ້າຟ້າງຸ່ມ, ວັດອິນແປງ, ຕະຫຼາດເຊົ້າ, ຄິວລົດ, ປະຕູໄຊ, ໂພນເຄັງ, ມະຫາວິທະຍາໄລແຫ່ງຊາດ ແລະ ສະຖານີຍ່ອຍອີກຈຳນວນໜຶ່ງ. ນອກນີ້ຍັງມີແຜນຈະຂະຫຍາຍເສັ້ນທາງໄປຍັງສະໜາມບິນສາກົນວັດໄຕ ແລະ ສະຖານີລົດໄຟລາວຈີນ, ເຊິ່ງຄາດວ່າຈະໃຫ້ສຳເລັດໃນທ້າຍປີ 2026, ລວມມູນຄ່າຂອງການລົງທຶນທັງໝົດແມ່ນ 99.7 ລ້ານໂດລາສະຫະລັດ, ໂດຍໄດ້ຮັບການສະໜັບສະໜູນດ້ານທຶນຮອນຈາກຫຼາຍພາກສ່ວນ ເຊັ່ນ ທະນາຄານພັດທະນາອາຊີ ADB, ທະນາຄານການລົງທຶນເອີຣົບ, ກອງທຶນໂອເປັກເພື່ອການພັດທະນາສາກົນ ສະຫະພາບເອີຣົບ, ລັດຖະບານລາວ ແລະ ພາກເອກະຊົນ ໃນທ້າຍເດືອນກໍລະກົດ 2025. ການກໍ່ສ້າງຊ່ອງທາງ, ເລນ ແລະ ສະຖານີລົດເມ ແມ່ນມີຄວາມຄືບໜ້າ 90 ສ່ວນຮ້ອຍ. ໂຄງການໄດ້ເລີ່ມທົດລອງໃຫ້ບໍລິການຟຣີເປັນເວລາ 3 ເດືອນ ໃນທ້າຍເດືອນສິງຫາ 2025. ໃນຊ່ວງທົດລອງ ໄດ້ມີການເກີດອຸບັດຕິເຫດຫຼາຍຄັ້ງຢູ່ໃນຊ່ອງທາງເລນ BRT ເຊິ່ງພາໃຫ້ເກີດມີຄວາມກັງວົນດ້ານຄວາມປອດໄພ. ເພື່ອແກ້ໄຂບັນຫາ, ເຈົ້າໜ້າທີ່ໄດ້ຈຳກັດການໃຊ້ຊ່ອງທາງ BRT ສະເພາະວັນຈັນຫາວັນສຸກ ເວລາ 7 ໂມງເຊົ້າຫາ 7 ໂມງແລງ ແລະ ຫ້າມລົດສ່ວນຕົວເຂົ້າໄປໃນຊ່ອງທາງຂອງລົດ BRT ດັ່ງກ່າວ. ລັດຖະບານໄດ້ມີຄຳສັ່ງປັບປຸງໂຄງການລົດເມດ່ວນ BRT ຫຼັງຈາກໄດ້ຮັບຄວາມກັງວົນ ແລະ ການສ່ອງແສງຈາກສັງຄົມກ່ຽວກັບບັນຫາການສັນຈອນ ແລະ ຄວາມປອດໄພ. ຄຳສັ່ງດັ່ງກ່າວນີ້ລວມເຖິງການອະນຸມັດຈ່າຍເງິນໃຫ້ຜູ້ຮັບເໝົາສຳລັບວຽກງານທີ່ສຳເລັດແລ້ວ ແລະ ໃຫ້ດຳເນີນການປັບປຸງໂຄງການ ເຊັ່ນ ການຮື້ຖອນຂອບທາງທົ່ວໄປ ແລະ ຂອບກັ້ນຊອກທາງແລ່ນລົດເມ BRT. ແຈ້ງການໃນຄັ້ງນີ້ຄາດວ່າຈະມີການປັບປ່ຽນທີ່ສຳຄັນໃນການບໍລິຫານຈັດການລະບຽບການສັນຈອນພາຍໃນນະຄອນຫຼວງວຽງຈັນ, ກໍຄືຕາມເສັ້ນທາງຂອງໂຄງການ, ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ທີ່ໃຊ້ລົດໃຊ້ຖະໜົນ ແລະ ບັນເທົາຄວາມແອອັດຂອງຍານພາຫະນະໃນຊົ່ວໂມງເລັ່ງດ່ວນ.